ວັນທີ 19 ມີນາ 2026 ບໍລິສັດສະຕາໂທລະຄົມ ສາຂາແຂວງອັດຕະປື ໄດ້ຈັດພິທີແຫ່ຄາລາວານໂຄສະນາບໍລິການຂົນສົ່ງຢູນິເທວ. ຂະບວນຄາລາວານປະກອບດ້ວຍລົດຂົນສົ່ງຢູນິເທວ ແລະ ລົດຈັກເປັນຈຳນວນຫຼາຍ ເດີນທາງຜ່ານຖະໜົນສາຍຫຼັກ ເພື່ອສ້າງຄວາມສົນໃຈໃຫ້ກັບປະຊາຊົນ. ນຳພາຂະບວນແຫ່ຄາລາວານໂດຍທ່ານ ຂຽວສົມພອນ ແສງວໍລະບຸດ ອຳນວຍການຕະຫຼາດບໍລິສັດສະຕາໂທລະຄົມ ສາຂາແຂວງອັດຕະປື ພ້ອມດ້ວຍຄະນະ ແລະ ພະນັກງານຢູນິເທວເຂົ້າຮ່ວມ. ທ່ານ ຈັນທະວົງ ຄຳສຸວັນ ຮອງອຳນວຍການຕະຫຼາດບໍລິສັດສະຕາໂທລະຄົມ ສາຂາແຂວງອັດຕະປື ໄດ້ໃຫ້ຮູ້ວ່າ ການຈັດກິດຈະກຳຄັ້ງນີ້ແມ່ນເພື່ອໃຫ້ປະຊາຊົນໄດ້ຮັບຮູ້ເຖິງການພັດທະນາຂົນສົ່ງທີ່ເຊື່ອມໂຍງກັບເທັກໂນໂລຊີສື່ສານຍຸກໃໝ່, ເຊິ່ງສາມາດຕອບສະໜອງຄວາມຕ້ອງການຂອງພາກທຸລະກິດ ແລະ ປະຊາຊົນໄດ້ຢ່າງມີປະສິດທິພາບ. ນອກຈາກນີ້, ຂະບວນການແຫ່ຄາລາວານຄັ້ງນີ້ຍັງໄດ້ລົງຈຸດໂຄສະນາຢູ່ຕະຫຼາດຫຼັກ 3 ເພື່ອຈັດກິດຈະກຳສົ່ງເສີມການບໍລິການຂົນສົ່ງ, ໂດຍມີການແຈກໃບປິວເປັນທີ່ລະນຶກກ່ຽວກັບການຂົນສົ່ງ ແລະ ເຄືອຂ່າຍສື່ສານ, ສ້າງຄວາມໃກ້ຊິດລະຫວ່າງບໍລິສັດກັບປະຊາຊົນໃນພື້ນທີ່. ກິດຈະກຳດັ່ງກ່າວບໍ່ພຽງແຕ່ຊ່ວຍກະຕຸ້ນການຮັບຮູ້ການຂົນສົ່ງເທົ່ານັ້ນ, ແຕ່ຍັງສະທ້ອນໃຫ້ເຫັນຄວາມມຸ່ງຫວັງຂອງຢູນິເທວໃນການພັດທະນານະວັດຕະກຳດ້ານການຂົນສົ່ງ ແລະ ການສື່ສານ ເພື່ອສະໜັບສະໜູນການເຕີບໂຕທາງເສດຖະກິດຂອງບໍລິສັດສະຕາໂທລະຄົມ ສາຂາແຂວງອັດຕະປືໃນອະນາຄົດ. ປັດຈຸບັນສາຂາຂົນສົ່ງບໍລິສັດສະຕາໂທລະຄົມທົ່ວແຂວງອັດຕະປືມີທັງໝົດ 14 ຕົວແທນ ແລະ ມີສີ່ປ່ອງບໍລິການ, ໃນນັ້ນ ເມືອງສາມັກຄີໄຊມີເຈັດຕົວແທນບໍລິການ, ເມືອງໄຊເສດຖາມີສາມຕົວແທນ, ເມືອງຊານໄຊມີໜຶ່ງຕົວແທນ, ເມືອງພູວົງມີໜຶ່ງຕົວແທນ ແລະ ເມືອງສະໜາມໄຊມີສອງຕົວແທນບໍລິການ. ຂະບວນການແຫ່ຄາລາວານດັ່ງກ່າວປະກອບດ້ວຍການຕົບແຕ່ງສີສັນ ພ້ອມຕິດຕັ້ງເຄື່ອງສຽງປະຊາສຳພັນ ເພື່ອເຜີຍແຜ່ຂໍ້ມູນກ່ຽວກັບບໍລິການຂົນສົ່ງທີ່ວ່ອງໄວ, ປອດໄພ ແລະ ທັນສະໄໝຂອງຢູນິເທວ.